ອ້ໂຫ ວ້າ ລົດໃໝ່ໄຟແຮງ. ໃນທີ່ສຸດເນາະ ເຮົາກໍໄດ້ອອກລົດຄັນແລກໃນຊີວິດແລ້ວພີ່ນ້ອງ ຊຶ່ງນຳເຂົ້າຈາກປະເທດໄທເນາະ. ງາມແທ້ງາມວ່າ ເອີຍ ດີໃຈເດ້. ໂອ້ໂຫ ວ້າ ລົດໃໝ່ໄຟແຮງ. ລອງລົດໃໝ່. ໂອ້ ໂອ້ຍ ພີ່ນ້ອງ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິມາອວດລົດໃໝ່ຂອງເຮົາເນາະ ຊຶ່ງເຮົາກໍໄດ້ໄປຊື້ລົດໃໝ່ເນາະ ຈາກໃນເມືອງພຸ້ນແຫຼະ ປະກອບ ຂີ່ມາໝາດໆເລີຍພີ່ນ້ອງ. ນີ້ລົດເນາະ ຊື້ມາໃໝ່ໆໝາດໆເນາະ ມື້ນີ້ເອງພີ່ນ້ອງ ຂີ່ມາກັບປ້າຂີ້ຝຸ່ນເນາະ ບໍ່ແມ່ນງ່າຍພີ່ນ້ອງ. ນີ້ ລົດນີ້ມີຊື່ວ່າ ຊ້າງລາຊາເນາະ ກໍຄືລົດນີ້ນຳເຂົ້າຈາກປະເທດໄທເນາະພີ່ນ້ອງ ແຕ່ວ່າເຮົາຊື້ຢູ່ໂຕໃນເມືອງ ຢູ່ແຖວບ້ານເຮົານີ້ແຫຼະເນາະ ໂຕໃນເມືອງໄຊ. ກະຈະຊື້ອັນແພງກວ່ານີ້ມັນກະບໍ່ມີເງິນເນາະ ກໍຄືເຂົາເຈົ້າບອກວ່າໂຕໂຍຕ້າບໍ ອີ່ຫຍັງ ໂຄໂບຕ້າ ໂຄໂບຕ້າເນາະ ອັນນັ້ນແຫຼະ ອັນນັ້ນມັນຈະແພງກວ່ານີ້ ແຕ່ວ່າອັນນີ້ຖືກມາໜ້ອຍໜຶ່ງເນາະ. ນຸ່ນກໍບໍ່ຮູ້ວ່າມັນຈະດີກ່ອນ ຫຼືວ່າບໍ່ດີກ່ອນ ແຕ່ວ່າຍີ່ຫໍ້ຂອງມັນກໍຄືຊ້າງລາຊາເນາະ ມັນກໍມີໂລໂກ້ຕິດຢູ່ນີ້ ນີ້ພີ່ນ້ອງເນາະ ມີໂລໂກ້ຕິດຢູ່ນີ້ເລີຍເນາະ. ແລ້ວກະ ໂຫ ມັນກະມີໜັງສືໄທຫຼາຍບ່ອນເດ້ ເດ້ ເຂົາເຈົ້າຂຽນເດ້ເນາະ ເຄື່ອງການແນະນຳອີ່ຫຍັງຕ່າງໆນີ້ ກໍເປັນພາສາໄທເນາະພີ່ນ້ອງນະ. ກໍຄືລອງຂັບຂີ່ມາເນາະ ສອງຄົນຊ່ວຍກັນພີ່ນ້ອງ ກໍແລກໆກໍບໍ່ເປັນເນາະ ດົນມາຊິນ ຂີ່ມາຕາມທາງ ເພາະວ່າມັນມາມັນກໍໄວຢູ່ໃດ໋ ເພາະວ່າອັນນີ້ນະ ພີ່ນ້ອງຂອງນຸ່ນຊື້ນະແພງກວ່ານີ້ ແຕ່ວ່າລຸ້ນຄູໂບຕ້າ ໂຕໂຍຕ້າ ໂອ້ຍ ແມ່ນຫຍັງອັນນັ້ນຈັກຢ່າງນັ້ນແຫຼະ ນັ້ນແຫຼະເນາະ ແຕ່ວ່າຂອງເຂົາເຈົ້າແພງກວ່ານັ້ນ ແຕ່ວ່າຂອງເຮົານີ້ຖືກລົງມາໜ້ອຍໜຶ່ງ ແຕ່ວ່າລາຄາກໍແອບແຮງ ຄັນຊິວ່າຖືກ ບໍ່ແມ່ນຄຳວ່າຖືກແລ້ວຊິແມ່ນຖືກໃນນາທີນີ້ເນາະ ກໍຄືມັນແພງຫັ້ນແຫຼະ ແຕ່ວ່າຂອງເຂົາເຈົ້າແພງກວ່າຂອງເຮົາຫັ້ນນະ. ໂອ້ໂຫ ພີ່ນ້ອງ ໄດ້ລົດຄັນນີ້ແລ້ວແບບອຸ່ນໃຈ ອຸ່ນໃຈເນາະ ເພາະວ່າແຕ່ລະປີເຮົາຊິເຮັດນາ ມັນຄ່ອນຂ້າງຫຍຸ້ງຍາກ ໄປຫາຄົນຊິໄຖນາກໍຍາກແລ້ວ ຄົນທີ່ມີລົດເຂົາເຈົ້າກໍບໍ່ຢາກໄຖເນາະ ເພາະວ່າກໍນາເຮົາມັນເປັນນາຄັນໄດ ແລ້ວກໍເປັນນາທີ່ແບບວ່າໄຖມັນຄ່ອນຂ້າງຫຍຸ້ງຍາກຫັ້ນແຫຼະ ບໍ່ຄືນາຄົນອື່ນເນາະ ບາງເທື່ອກໍກວ້າງເນາະ ໄຖແບບສະບາຍໆເນາະ ແຕ່ວ່ານາເຮົາເປັນນາຄັນໄດແດ່ ແລ້ວກໍມີໝາກຫີນແດ່ ແລ້ວກໍບັດນີ້ ແລ້ວໄກ ບວກໄກແດ່ຫັ້ນນະ ແລ້ວກໍຫຼາຍຄົນກໍບໍ່ຢາກມາຮັບຈ້າງຢູ່ນາເຮົາເນາະ ຊອກຄົນທີ່ໄຖນາແຕ່ລະປີເນາະ ຈົນຢາກໄຫ້ເນາະພີ່ນ້ອງ. ປີນີ້ກໍຮີບໂຮມເງິນກັນເນາະ ທັງພໍ່ທັງແມ່ທັງລູກເນາະ ແລ້ວກໍຂາຍງົວໂປະ ຊື້ລົດອອກລົດໃໝ່ດ່ວນໆເລີຍເນາະ ເພາະວ່າກໍຮອດຍາມທີ່ແບບວ່າເຮົາຈະຮອດລະດູທີ່ແບບວ່າເຮົາຈະເຮັດໄຮ່ເຮັດນາ ແລ້ວກະຄັນວ່າແລ້ວໄຮ່ແລ້ວນາ ເຮົາກໍຈະເອົາໄປໄຖເຮັດສວນເຮັດຫຍັງ ເຮັດສວນຜັກສວນເອີຍໄປເນາະພີ່ນ້ອງ. ດຽວມາເບິ່ງລາຍລະອຽດຂອງລົດຄັນນີ້ເນາະພີ່ນ້ອງ ເພາະວ່ານຸ່ນເອງກະຫາກຂີ່ມາກໍຄືວ່າຄັກ ໂອ້ຍ ເນາະ ຂັບຂີ່ນີ້ກໍ ກີ້ໃສ່ເລກ 1 ລອງເບິ່ງເນາະ ເຮົາກໍລອງຂັບຂີ່ ເພາະວ່າຄິດວ່າຜູ້ຍິງໜ້າຈະຂັບລົດໄຖບໍ່ໄດ້ ເພາະວ່າມັນໜັກເນາະ ແຕ່ວ່ານຸ່ນມາລອງ ເອົ້າ ຄັນນີ້ມັນກໍບໍ່ໄດ້ໜັກຢ່າງທີ່ຄິດເນາະ. ແຕ່ວ່າຈຸດທີ່ພິເສດເນາະພີ່ນ້ອງ ກໍຄືມີຮອດເບຣກຫຼັງເດ້ ນຸ່ນຫາກໍເຄີຍເຫັນໄດ໋ນີ້ເນາະ ມີເບຣກຢູ່ບ່ອນອັນຢຽບຕີນນະເດ້ ເວລາຈະເບຣກເນາະ. ໂຫ ມັນບໍ່ຄືຈັ່ງໃດຮູ້ ໄປຮຽນໃໝ່ເນາະພີ່ນ້ອງ ຂັບຂີ່ບໍ່ຄ່ອຍອັນຖະໜັດເທື່ອ ເພາະວ່າເຮົາກໍຫາກະຊື້ ເຮົາກໍຮຽນເອົາເນາະພີ່ນ້ອງ. ເບິ່ງບ່ອນນັ່ງນີ້ ມີເປັນເບາະລົດ ເດ້ ຄືແບບເບາະບ່ອນນັ່ງລົດເລີຍນະພີ່ນ້ອງ ນຸ້ມໆ ດູເນາະ. ເຮືອນລົດນີ້ກະນຳເຂົ້າຈາກປະເທດໄທເດ້ພີ່ນ້ອງ. ຄັນວ່າເຮົາຊື້ແທ້ໆນີ້ ມັນຈະໄດ້ແຕ່ຫົວນີ້ ແລ້ວກະເຮືອນນີ້ເຮົາມາແປງເປັນເຮືອນໄມ້ບໍ ເຮືອນຫຍັງຕ່າງໆເນາະ. ແຕ່ວ່າອີ່ພໍ່ວ່າຊິແປງມັນກະຄືວ່າຊິຫຍຸ້ງຍາກເນາະ ແລ້ວກະອີກຢ່າງເຮົາຊອກໄມ້ຊອກຫຍັງກະບໍ່ແມ່ນວ່າເຮົາຊິໄດ້ລ້າໆເນາະ ເຮົາກໍຕ້ອງໄດ້ຊື້ຄືກັນ ໄມ້ມາແປງເຮືອນມັນ ແລ້ວກະເຮົາກໍຊິໃຊ້ເວລາແປງຫຼາຍມື້ອີກເນາະ ເສຍເວລາໄປ ເພາະວ່າຊື້ຊະເນາະ. ອັນນີ້ນະ ສະເພາະເຮືອນນີ້ກະ 18 ລ້ານນະພີ່ນ້ອງ ປະມານເກືອບວ່າ 40,000 ບາດນະພີ່ນ້ອງ ນີ້ 40,000 ປະມານນີ້. ອໍ ອັນນີ້ສະເພາະເຮືອນເດ້ນີ້ ນີ້ ຂ້າງຫຼັງກະມີຮອດພຸ້ນເດ້ພີ່ນ້ອງ. ມັນບໍ່ຄືລົດອັນນັ້ນເລີຍເດ້ ນີ້ນະ. ໂອ້ຍ ນີ້ ອັນນີ້ເຮົາເອົາເຄື່ອງມັນສ່ວນໜຶ່ງປະຢູ່ເຮືອນແລ້ວ ແບບພວກອັນໄຖບໍ ພວກອັນຄາດອີ່ຫຍັງຕ່າງໆເນາະ ເຮົາກໍຕ່າງຮຳ ແລ້ວກໍຕ່າງອັນທີ່ແບບມັນບໍ່ມີບ່ອນຊິປະຢູ່ເຮືອນເນາະ ຄືລໍ້ຈັ່ງຊີ້ເນາະ ລໍ້ອັນໄຖນີ້ນະ. ເພາະວ່າເຮົາກໍບໍ່ມີບ່ອນປະຢູ່ເຮືອນ ເຮືອນກໍແບບມະຍຸມະຍະເນາະ ບ່ອນເຄື່ອນທີ່ມັນໜ້ອຍ ກໍເລີຍແບບວ່າໄດ້ກະກຽມເອົາມາໄວ້ພີ້ ອັນໃດທີ່ມັນບໍ່ຈຳເປັນຫັ້ນນະ ຢູ່ເຮືອນກໍເຮົາປະເປັນໄຖ ເປັນຄາດ ເປັນຫຍັງຫັ້ນນະ ເຮົາປະຢູ່ເຮືອນ ແຕ່ວ່າລົດນີ້ເຮົາເອົາມາປະຢູ່ພີ້ເນາະ ເພາະວ່າພື້ນທີ່ເຮືອນເຮົານ້ອຍ ເຮົາບໍ່ມີບ່ອນປະນີ້. ວ້າ ໄມ້ສ່ຳໃດ ເບິ່ງດູຕີນ ຢາງອັນລົດເນາະ ໃໝ່ໆ ໝາດໆ ມາເລີຍພີ່ນ້ອງ. ນີ້ ຂັບຂີ່ແບບວ່າຢ່າງສະດວກສະບາຍພີ່ນ້ອງ. ໂອ້ຍ ທຸກຢ່າງກໍຄືເຂົາເຈົ້າກໍຈະແນະນຳເລີຍ ລະບົບການຂັບຂີ່ເນາະ ນີ້ແນະນຳຢູ່ນີ້ເລີຍ ຈະມີເປັນພາສາໄທເບິດເລີຍພີ່ນ້ອງ ໄທລາວເນາະ ຢູ່ໃກ້ຄຽງກັນ ອ່ານໜັງສືກັນໄດ້ບັດນີ້ ນີ້ເນາະ. ເບຣກອີ່ຫຍັງຕ່າງໆ ເຂົາເຈົ້າກໍຂຽນລະບົບມັນຫຍັງຕ່າງໆ ບ່ອນໃສ່ເລກໃສ່ເອີຍຫຍັງ ໃສ່ນ້ຳມັນອັນນີ້ນັ້ນເນາະ ກໍຄືລົດໄຖທົ່ວໄປຫັ້ນແຫຼະ ແຕ່ວ່າຄືລົດໄຖນາທົ່ວໄປ ແຕ່ວ່າ ໂອ້ຍ ເວົ້າຫຍັງຄືວ່າ ຄືແບບຕື່ນເຕັ້ນ ບໍ່ຊ່າງໃຈຊິເວົ້າ. ເມື່ອກີ້ວ່າຊິຣີວິວຢູ່ຮ້ານໃຫ້ພີ່ນ້ອງໄດ້ເບິ່ງນຳກັນແລ້ວ ແຕ່ວ່າກໍ ເອີຍເນາະ ຄົນອັນຢູ່ບ້ານນອກເນາະ ເຂົ້າມາໃນເມືອງບໍ່ເຄີຍໄດ້ຫຍັງເນາະ ທີ່ແບບວ່າມັນເປັນຊິ້ນໃຫຍ່ໆ ຈັ່ງຊີ້ເນາະ ບໍ່ເຄີຍຊື້ແບບລົດມືໜຶ່ງຈັ່ງຊີ້ເນາະ ຊື້ກໍມືສອງ ຂະໜາດລົດຈັກກໍມືສອງເນາະ ຂີ່ມາພີ່ນ້ອງ. ແລ້ວກໍ ໂອ້ ນີ້ ບໍ່ຮູ້ວ່າບາງຄົນເຫັນແລ້ວມັນຈະຄຸ້ນໜ້າຄຸ້ນຕາບໍ່ ນີ້ມັນຈະເປັນກາແບບຊີ້ເນາະ ຊ້າງ ນີ້ ນີ້ ມັນຈະຊ້າງ ມັນຈະມີກາຊ້າງແບບຊີ້ເນາະ ກາຊ້າງ ແລ້ວກໍ ໂອ້ຍ ອີ່ຫຍັງຕ່າງໆ ກໍຄືວ່າຄັກວ່າເນາະ. ຮັບປະກັນຄຸນນະພາບ ສະເພາະເຫຼືອເກຍ ຮັບປະກັນແມ່ນຫຍັງອັນນີ້ ໂອ້ຍ ອ່ານບໍ່ຖືກເດ້. ຕະຫຼອດອາຍຸການໃຊ້ງານ 1 ປີ ນີ້ເພິ່ນຮັບປະກັນໃຫ້ 1 ປີເນາະ ແລ້ວກະຕັ້ງຄວາມຕຶງສາຍພານເດ້ ແນະນຳເບິດທຸກຢ່າງພີ່ນ້ອງ. ຄັນວ່າເຮົາຊ່າງຕິດຕັ້ງເອງ ເຮົາກໍຕິດຕັ້ງເອງໄປເລີຍ ແຕ່ວ່າອັນນີ້ກະມັນມີຊ່າງທີ່ແບບວ່າເປັນເຊວຂາຍລົດເນາະ ເຂົາເຈົ້າຢູ່ນັ້ນແຫຼະ. ຜູ້ໃດທີ່ແບບວ່າບໍ່ຊ່າງຕິດຕັ້ງ ບໍ່ຊ່າງຫຍັງຫັ້ນນະ ເຂົາເຈົ້າກະເຮັດໃຫ້ເນາະ ແປງໃຫ້ ຄືເຮືອນລົດອີ່ຫຍັງຕ່າງໆນີ້ກະ ເຮົາກໍບໍ່ເຄີຍມີລົດວ່າຊັ້ນຊະ ບໍ່ເຄີຍມີລົດເປັນຂອງຕົວເອງ ແລ້ວມັນມີລົດມັນກໍຫຍຸ້ງຍາກໃຫ້ຕົວເອງອີກ ໄດ້ຮຽນຂັບເນາະພີ່ນ້ອງ. ນ້ອງຊາຍວ່າ ວ້າວ ຊິເຮັດແນວໃດ ບັດນີ້ຜູ້ໃດກໍບໍ່ມີຜູ້ໃດຊ່າງເນາະ ກໍເລີຍແບບວ່າໄດ້ຮຽນຂັບແຖວນັ້ນໜ້ອຍໜຶ່ງເນາະ ແລ້ວກໍເອົາຄົນທີ່ແບບວ່າຂັບເປັນມາຂັບໃຫ້ເນາະ ແລ້ວກໍກັບບ້ານພີ່ນ້ອງ. ຕ່າງເຄື່ອງຕ່າງຂອງມາ ໂອ້ຍ ຕໍ່ໄປກໍຄືຊິມີຄວາມສະດວກສະບາຍຫຼາຍຂຶ້ນເນາະ. ໜຶ່ງມາກະເຮັດນາເຮັດຫຍັງ, ສອງມາກະຈະເຮັດສວນ, ສາມມາກະເວລາເຮົາໄປຮົ້ວໄປສວນ ໄປນີ້ໄປນັ້ນ ເຮົາກໍຈະມີລົດໄວ້ຕ່າງເຄື່ອງຕ່າງຂອງ ເອົາໄປຮົ້ວໄປສວນ ຫຼືວ່າຢູ່ເຮືອນມາພີ້ເນາະ. ບາງເທື່ອກໍມີຮຳມີຫຍັງ ເຮົາກໍຈະຕ່າງ ມັນກໍສະດວກກວ່າລົດຈັກເນາະພີ່ນ້ອງ. ດີໃຈແທ້ວ່າໄດ້ລົດໃໝ່ເນາະພີ່ນ້ອງ. ຄິດແມ່ນຫຍັງແບບ ຄິດຫຍັງບໍ່ອອກເລີຍ ອັນຕອນຊື້ລົດມັນຕື່ນເຕັ້ນ ແລ້ວກໍມັນເນາະ ໂອ້ຍ ດີໃຈທຸກຢ່າງເລີຍພີ່ນ້ອງເອີຍ. ຂີ່ແບບ ເດ້ ນຸ້ມໆ ເດ້ງດຶງ ເດ້ງດຶງ ບ້າເນາະ ຄັກແທ້ວ່າເບາະກັນເນາະ. ນີ້ຈຸດພິເສດພີ່ນ້ອງ ມີຕູ້ເຊັບທີ່ຈະໃສ່ເຄື່ອງໃສ່ຂອງເວລາຝົນຕົກເນາະ ຢ້ານຊິປຽກ ເປັນເຄື່ອງຂອງ ປະກອນທີ່ແບບວ່າເຮົາຢ້ານຊິປຽກເນາະ ໃສ່ຢູ່ນີ້ເດ້ ອັດລົງໄປ ກະແຈງັບເນາະ. ໂອ້ໂຫ ພີ່ນ້ອງ ຄັກສຸດ ບໍ່ໃຫ້ວ່າເລີຍ ຄັກເນາະ. ໂອ້ຍ ມີລົດອັນຄັນນີ້ແລ້ວ ຄືວ່າຮູ້ສຶກແບບວ່າອຸ່ນໃຈເລີຍ ເພາະວ່າປີນີ້ເຮົາກໍຈະບໍ່ໄດ້ໄປຊອກອັນຄົນມາໄຖນາເນາະ. ແຕ່ລະປີນີ້ໄປຊອກຄົນໄຖນາຊ້ຳ ມາຊອກຫຍັງ ຂະໜາດເຮົາຈະຈ້າງເອົາເງິນໃຫ້ເຂົາ ເຂົາເຈົ້າຍັງບໍ່ຢາກເຮັດເນາະ ເພາະວ່າຊ່ວງຍາມນາຫັ້ນນະ ເປັນຊ່ວງທີ່ແບບວ່າຜູ້ໃດກໍກັ້ງຢາກເຮັດນາເປັນຂອງຕົວເອງ ຢາກເຮັດຂອງຕົວເອງຫັ້ນນະ ຢາກໃຫ້ແລ້ວໄວເນາະ. ແລ້ວເຮົາຜູ້ຊິຈ້າງຈັ່ງຊີ້ກໍໄດ້ຖ້າເນາະ ແລ້ວກໍມັນສາຍມັນລ້ານະ ຜູ້ໃດກໍບໍ່ຢາກປູກເນາະນາ ຄັນວ່າມັນປູກແລ້ວມັນບໍ່ຄ່ອຍໄດ້ເຂົ້າຫຼາຍປານໃດຫັ້ນນະ. ເຂົາເຈົ້າຖືຢູ່ບ້ານນຸ່ນເນາະ ວ່າມັນປູກລ້າປູກສາຍແລ້ວມັນບໍ່ໄດ້ເຂົ້າ ວ່າຈັ່ງຊັ້ນນະຫັ້ນນະ. ແລ້ວມັນກໍຫຍຸ້ງຍາກຫຼາຍປີເດ້ ຄອບຄົວນຸ່ນຫັ້ນນະ ໄດ້ປະມານ ໂອ້ຍ ມາຢູ່ນີ້ກໍ 10 ກວ່າປີເດ້. ບາງປີກໍຄືວ່າຫັ້ນແຫຼະ ໄປຈ້າງເຂົາເຈົ້າກໍບໍ່ຈ້າງຫັ້ນນະ ເຮົາໄດ້ໄປບົກເອົາ ເອົາເຂົ້າບົກຫັ້ນນະໄປບົກເອົາ. ແຕ່ຊ່ວງປີແລກໆ ຊ່ວງ 2-3 ປີແລກໆທີ່ເຮັດນາຫັ້ນ ໄດ້ເອົາຄວາຍໄປໄຖເນາະ ອີ່ພໍ່ເອົາຄວາຍໄປໄຖນາ. ແລ້ວກະດົນມາຜູ້ໃດກໍມີລົດໄຖ ຜູ້ໃດກໍມີລົດໄຖ ກະບາງປີກໍຈ້າງເຂົາ ບາງປີກໍບໍ່ມີຄົນຈ້າງ ເຮົາກໍໄດ້ໄປບົກເອງເນາະ. ແລ້ວປີນີ້ກໍຊິເປັນປີທີ່ພິເສດໜ້ອຍໜຶ່ງ ທີ່ເຮົາມີລົດໄຖເປັນຂອງຕົວເອງພີ່ນ້ອງ. ເຮີ້ຍ ດີໃຈເອົາແທ້ວ່າເນາະ ດີໃຈນຳລົດແລ້ວ ກະເປົາເຮົາກໍແຫ້ງເນາະ ພາຍກະເປົາລ້າໆມາ ບໍ່ມີຫຍັງເລີຍ ເພາະວ່າ ໂອ້ຍ ແຫ້ງເລີຍ ແຫ້ງໝົດທັງເຮືອນເລີຍ ເພາະວ່າກະເຄາະຂູດກັນຫັ້ນແຫຼະ ເພາະວ່າກະເຮົາບໍ່ຊື້ ມັນກໍເປັນສິ່ງທີ່ຈຳເປັນ ແລ້ວກໍມັນອຳນວຍຄວາມສະດວກພາຍໃນເຮືອນເຮົາແດ່ເນາະ. ຫຼາຍປີ ຫຼາຍຟ້າຫຼາຍປີເນາະ ບໍ່ຊື້ປີໃດກໍຕ້ອງໄດ້ຊື້ປີໃດ ກະປີນີ້ກໍເລີກງາມຍາມດີແລ້ວ ມື້ນີ້ເພາະວ່າຕັດສິນໃຈຊື້ຊະ ບໍ່ຊື້ບໍ່ແລ້ວເນາະ ກໍເລີຍແບບວ່າພາກັນຊື້ເນາະ ທັງສາມແມ່ລູກ ຄືນຸ່ນວ່າ ອີ່ພໍ່ອີ່ແມ່ ແລ້ວກໍນຸ່ນເນາະ ທີ່ແບບວ່າໂຮມເງິນກັນມາຫຼາຍປີເນາະ ວ່າຊິເຮັດຫຍັງກໍບໍ່ໄດ້ເຮັດເນາະ ລົງທຶນມາຊື້ລົດໄຖພີ່ນ້ອງ ເພາະວ່າມັນຫຍຸ້ງຍາກພາຍໃນຄອບຄົວເນາະ. ລົດໄຖນີ້ລາຄາທັງໝົດກໍຢູ່ທີ່ປະມານ 67 ລ້ານກີບເນາະ ຄວາມແພງເນາະ 67 ລ້ານກີບ ກໍທັງຕົວເຄື່ອງເນາະ ນີ້ຕົວເຄື່ອງຢ່າງນີ້ເລີຍເນາະ ຕົວເຄື່ອງແບບນີ້ ແລ້ວກະອັນຫາງນີ້ເນາະ ທ້າຍນີ້ຊື້ຢູ່ປະມານ 18 ລ້ານກີບ. ຜູ້ໃດຈະເອົາກໍເອົາເນາະ ຜູ້ໃດບໍ່ເອົາຢາກມາເຮັດເປັນ ຢາກມາແປງເອງກໍໄດ້ ແຕ່ວ່າອີ່ພໍ່ວ່າ ໂອ້ຍ ມັນລຳບາກເນາະພີ່ນ້ອງ ກ່ອນທີ່ແບບວ່າເຮົາຈະມາແປງມາຫຍັງນີ້ເປັນອາທິດກໍບໍ່ແລ້ວເນາະ ແລ້ວກໍອີກຢ່າງເຮົາກໍຕ້ອງໄດ້ໄປຊື້ໄມ້ຊື້ຫຍັງອີກ ແລ້ວກໍຊື້ໄປເລີຍເນາະ. ຕົວເຮືອນ ຕົວນີ້ກະປະມານ 30,000 ອັນນີ້ປະມານ 70,000 ເນາະ ຕົກຢູ່ປະມານ 100,000 ບາດເນາະ ແສນປາຍກວ່າເນາະ ແສນປາຍໜ້ອຍໜຶ່ງຫັ້ນແຫຼະ. ນີ້ພີ່ນ້ອງ ຂັບມາແບບໝັ້ນໃຈຂະໜາດເລີຍ ມາຮອດນີ້ກະ ໂອ້ຍ ເພາະວ່າດີອົກດີໃຈເນາະ ທີ່ແບບວ່າເພິ່ນໄດ້ລົດເປັນລົດຄັນແລກຫັ້ນແຫຼະ ເພາະວ່າລົດຈັກລົດຫຍັງເຮົາຊື້ແຕ່ລະເທື່ອເຮົາກໍຊື້ມືສອງມືສາມໄປເນາະພີ່ນ້ອງ. ກະລົດຂອງນ້ານຸ່ນເຂົາເຈົ້າຈະຊື້ແພງກວ່າຂອງນຸ່ນນີ້ ເພາະວ່າມັນເປັນຄູໂບຕ້າບໍ ອັນນັ້ນແຫຼະ ອັນນັ້ນຄູໂບຕ້າຫັ້ນ ອັນນັ້ນເກືອບແສນ ປະມານ 130,000 140,000 ນີ້ແຫຼະພີ່ນ້ອງເນາະ ເພາະວ່າຂອງເຂົາເຈົ້ານັ້ນໜ້າຈະດີກວ່າ ແລ້ວກໍມັນບໍ່ໜຽວ ບໍ່ແມ່ນແຂງ ມັນໜັກເນາະພີ່ນ້ອງ. ນຸ່ນລອງໄປຈັບປີກາຍນີ້ ໜັກໆເລີຍ ແຕ່ຂອງເຮົາເບົາ ແຕ່ວ່າບໍ່ເປັນຫຍັງດອກ ເອົາແບບວ່າມັນແກ້ໄຂສະເພາະໜ້າກ່ອນເນາະ ມັນຈະໃຊ້ງານມັນກໍໜ້າຈະດົນຢູ່ ເພາະວ່າເຫັນອັນຄົນຢູ່ໃນໝູ່ບ້ານຂອງນຸ່ນເຂົາເຈົ້າກໍຂັບຫຼາຍຄົນເນາະ. ເພາະວ່ານີ້ກໍເປັນເຄື່ອງນຳເຂົ້າມາແຕ່ໄທ ແຕ່ວ່າກໍແຕກຕ່າງຈາກແບຣນທີ່ແບບວ່າ ອັນນີ້ມັນບາງເທື່ອມັນອາດຈະບໍ່ດັງສ່ຳອັນນັ້ນເນາະ ເພາະວ່າອັນນັ້ນມັນດັງ ແລ້ວກໍມັນກໍເລີຍແພງປະມານນີ້ເນາະພີ່ນ້ອງ. ວ່າອັນໂຕໃດທີ່ແບບວ່າຄົນນິຍົມໃຊ້ເນາະ ມັນກະຈະລາຄາແພງກວ່າທີ່ແບບວ່າຄົນບໍ່ນິຍົມໃຊ້. ແຕ່ວ່າອັນນີ້ເຮົາຊື້ນີ້ ເພາະວ່າເປັນສິ່ງທີ່ແບບວ່າມັນຈຳເປັນ ແລ້ວກະອຳນວຍຄວາມສະດວກພາຍໃນບ້ານເຮົາ ກະເລີຍຕັດສິນໃຈພາກັນຊື້ເຄາະຂູດ ຄືນຸ່ນເວົ້າຫັ້ນແຫຼະ. ອີ່ແມ່ຍັງໄປຢືມເງິນນຳແມ່ເຖົ້າ ມັນຈຳເປັນແທ້ໆເນາະພີ່ນ້ອງ ເພາະວ່າເຮົາຊອກຄົນໄຖນາບໍ່ໄດ້ເດ້ ມັນໃກ້ໆຊິ ມັນໃກ້ ບໍ່ແມ່ນ ມັນໃກ້ໆຊິຮອດລະດູ ປະມານອີກ ປະມານອາທິດໜຶ່ງສອງອາທິດ ເຮົາກໍຊິໄປໄຖນາແລ້ວຫັ້ນນະ. ກໍເລີຍແບບວ່າໄປເລາະຖາມແລ້ວ ຄົນຊິໄຖນາ ມັນກໍຜູ້ໃດກໍວ່າ ເອີ ຕົວເອງໄຖຂອງຕົວເອງແລ້ວ ແລ້ວກໍຍັງຊິໄປໄຖຂອງຜູ້ນີ້ຜູ້ນັ້ນ ຂອງພີ່ນ້ອງເຂົາຫັ້ນນະ ມັນ ໂອ້ຍ ຖາມແລ້ວມັນຍາກ. ເຮົາກໍເລີຍແບບວ່າ ເອົ້າ ຊື້ກໍຊື້ເນາະ ຕັດສິນໃຈແລ້ວກໍຊື້ ກໍ ໂອ້ ຜູ້ໃດກໍຍິ້ມເປີຍໆ ກັບມາກໍບໍ່ມີຜູ້ໃດຄຽດມີຫຍັງດອກ ແຕ່ວ່າເງິນນີ້ແຫ້ງ ໜີ້ກໍມາເອງແລ້ວພີ່ນ້ອງເນາະ. ຖືວ່າມື້ນີ້ເນາະ ໄດ້ພາພີ່ນ້ອງເນາະມາເບິ່ງລົດໃໝ່ໆ ອອກ ການອອກລົດໃໝ່ຂອງຄອບຄົວນຸ່ນເນາະ ສວຍໆ ແບບຊີ້ນະ ອອກລົດແບບຫາງຍາວພີ່ນ້ອງ ວືນໆໆໆ ໄປຢ່າງນັ້ນໜ້ອຍໜຶ່ງເນາະ ນີ້ ໂອ້ຍ ສວຍມາກພີ່ນ້ອງເອີຍ. ຖືວ່າຄລິບວິດີໂອນີ້ເນາະ ນຸ່ນກໍໄດ້ພາພີ່ນ້ອງເນາະ ມາເບິ່ງການອອກລົດໃໝ່ຂອງຄອບຄົວນຸ່ນເນາະ ໃນຮອບ ບໍ່ແມ່ນໃນຮອບຫຼາຍປີ ໃນຄັ້ງແລກໃນຊີວິດເນາະ ທີ່ອອກລົດໃໝ່ ທີ່ແບບວ່າ ຊີວິດເນາະ ທີ່ອອກລົດໃໝ່ ທີ່ແບບວ່າເປັນມືໜຶ່ງເນາະພີ່ນ້ອງ. ດີອົກດີໃຈຫຼາຍເນາະ. ຖືວ່າຄລິບວິດີໂອນີ້ນຸ່ນກໍຊິໄດ້ປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ.